ອົາ ສະບາຍດີພີ່ນ້ອງ ມາເຈີກັນຕອນແລງພີ່ນ້ອງ. ມື້ນີ້ວັນທີ 14 ແລ້ວ ເປັນຈັ່ງໃດພີ່ນ້ອງ ຫຼິ້ນສົງການມ່ວນບໍ່ເນາະ? ມື້ນີ້ກະອັບເດດຢູ່ຜູ້ດຽວພີ່ນ້ອງເອີຍ ລູກເມືອລາວ ຍັງຢູ່ໄທ. ມື້ນີ້ກໍບໍ່ໄດ້ໄປໃສ ນອນເນາະ ນອນແລ້ວກໍເບິ່ງກ້ວຍ. ມື້ອື່ນວ່າຊິໄປຕະຫຼາດດອນກາງມື້ອື່ນເນາະ ເອົາຄວາຍມາລ້ຽງ ຊື້ຄວາຍມາລ້ຽງ ແລ້ວກໍລ້ຽງຕຸ້ຍ ແລ້ວກໍຂາຍ. ແຕ່ມື້ນີ້ຊິມາຫັ້ນ ມາເວົ້າເລື່ອງແອັບດອກລິດພີ່ນ້ອງ. ແອັບດອກລິດນີ້ກໍ ເມື່ອຄືນນີ້ກໍນ້ອງກ້ອງທັກມາຫາເນາະ ແຕ່ແນວໃດກໍໃຈໃສ່ແອັບດອກລິດ ແຕ່ຄວາຍນີ້ບໍ່ໄດ້ໃຈໃສ່ພີ່ນ້ອງ. ຈັກໜ້ອຍຈັກມື້ກໍຢ່າເນາະ ມື້ໃດຢ່າບໍ່ຮູ້ ຈັກໜ້ອຍຢ່າ. ແລ້ວສົງການນີ້ກໍປະມານວັນທີ 3 ທີ 4 ທີ 5 ທີ 6 ເຂົ້າອັນກຸງເທບເນາະ ເຂົ້າໄປຮຽນຮູ້ກ່ຽວກັບອອນລາຍພີ່ນ້ອງເອີຍ. ຍັງບໍ່ຖອຍພີ່ນ້ອງ ອອນລາຍນີ້ ອອນລາຍນີ້ກໍມີຫຼາຍອອນລາຍ ແລ້ວກໍມີຫຼາຍບໍລິສັດເນາະ. ບາງບໍລິສັດກໍດີ ບາງບໍລິສັດກໍບໍ່ດີ ແຕ່ວ່າດີບໍ່ດີນີ້ກໍມັນຂຶ້ນກັບບຸກຄົນນະ ທີ່ວ່າຊວນເຮັດເນາະ ບຸກຄົນທີ່ນຳພາເປັນນາຍເນາະ ມັນກໍດີ ແຕ່ວ່າເປັນບາງຢ່າງ ບາງເທື່ອເອົາມາຕໍ່ມາ ພັດມາເຮັດອັນໃໝ່ຊະຫັ້ນນະ ມາໝູນຕົວໃໝ່ຊະ ຫາກິນເງິນບຸກຄົນພີ່ນ້ອງເນາະ. ເຮົາໃນບໍລິສັດ ຍຍ ໄທນີ້ກໍເສຍຫຼາຍ ຫຼາຍໝື່ນຫຼາຍແສນພີ່ນ້ອງ ແຕ່ວ່າຍັງຕິດຕາມກັນຢູ່ພີ່ນ້ອງເນາະ. ແລ້ວສົງການນີ້ກໍເຂົ້າໄປຖາມເບິ່ງວ່າເປັນແນວໃດ ເຮັດແນວໃດ ຟ້ອງໄປຮອດຂັ້ນໃດແລ້ວ ກໍຍັງພີ່ນ້ອງ. ແຕ່ແອັບດອກລິດນີ້ບໍ່ໄດ້ເປັນຫຍັງພີ່ນ້ອງ ແລ້ວກໍຫາເງິນໄດ້ສະດວກເນາະ ສາມເພຈ ເອົາເງິນໄປຍິງໂຄສະນາເນາະ. ຖ້າວ່າເຮົາບໍ່ຍິງໂຄສະນານີ້ກໍບໍ່ມີເຟສບຸກໂຄສະນາໃຫ້ ກໍເຮົາກໍບໍ່ໄດ້ເນາະ. ເຮັດຫຍັງວ່າຄິດວ່າບໍ່ຢາກເສຍເງິນ ກໍບໍ່ແມ່ນພີ່ນ້ອງ ຕ້ອງໄດ້ເສຍເນາະ. ກໍຝາກເດີພີ່ນ້ອງເດີ ຕິດຕາມເບິ່ງວ່າແອັບດອກລິດຄືໃດ ກ່ຽວແກ່ກັບອາຫານເສີມເນາະ. ກໍຊິເຂົ້າໄປຮຽນໃຫ້ມັນຮູ້ຈັກວ່າທີ່ໄປທີ່ມາມັນຄືແນວໃດເນາະ. ກໍຝາກເຖິງພີ່ນ້ອງ ກໍ ວ່າຊິມັນພາກັນດື້ກັນມຶນ ເພິ່ນບໍ່ໃຫ້ຈູດໃຫ້ເຜົາ ກໍຍັງພາກັນຈູດກັນເຜົາຢູ່ບາດນີ້. ແຕ່ໄຟໄໝ້ປ່າພີ່ນ້ອງເອີຍ. ເອົາເນາະພີ່ນ້ອງເນາະ ຖ້າໃຜເຮັດຮົ້ວເຮັດສວນກໍລະມັດລະວັງໄຟໄໝ້ປ່າ ຜູ້ໃດເຮັດນຳແອັບກໍລະວັງລູກຄ້າຕົ້ມ ມັນກໍຄືກັນນັ້ນແຫຼະພີ່ນ້ອງ ຄືກັນແຫຼະ.